ພໍກິນນະ ໄດ້ບັກຫຼາຍໆ ເຂົ້າຂາໝູ. ແລ້ວກໍມີຕຶກໃໝ່ທີ່ກຳລັງກໍ່ສ້າງ ໜ້າຈະເປັນອາພາດເມັນທີ່ເຮົາເຫັນເຄນຕັ້ງຢູ່ຫັ້ນ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມແລງ ວັນຄານ ວັນທີ 26 ເນາະ ມື້ນີ້. ມື້ນີ້ກໍຊິພາທຸກຄົນເລາະຫຼິ້ນແຖວເຂດທາດຫຼວງນີ້ແຫຼະທຸກຄົນ. ກ່ອນອື່ນຊິອອກໄປແຖວເດີ່ນທາດຫຼວງ ກໍຊິພາທຸກຄົນມາເບິ່ງແຖວຄອງນ້ຳນີ້ກ່ອນທຸກຄົນ. ມາເບິ່ງທຳມະຊາດບັນຍາກາດຍາມແລງຢູ່ຄອງເມືອງບຶງທາດຫຼວງທຸກຄົນ. ອັນນີ້ກ່ອນເນາະ. ຕອນນີ້ເຂົາເຈົ້າກະຂຸດຄອງຂຶ້ນມາໜ້ອຍໜຶ່ງ ເຫັນບໍ່? ຊິເປັນກອງດິນ. ໜ້າຈະແມ່ນເຂົາເຈົ້າຊິຂະຫຍາຍຄອງບໍ່ ຫຼືຈັ່ງໃດນີ້ແຫຼະ ອະນາໄມຄອງເນາະ ອະນາໄມຄອງ ຄອງບຶງທາດຫຼວງ. ດຽວພາທຸກຄົນຍ່າງເບິ່ງບັນຍາກາດກ່ອນເນາະ. ທາງນັ້ນກະເປັນຂົວທາດຫຼວງເນາະ ຂົວຍ່າງຂຶ້ນໄປ ໄປຫົວຂົວ. ປີກາຍນີ້ເຂົາເຈົ້າຫາປາຢູ່ນີ້ໄດ້ຫຼາຍໆ. ປີນີ້ກະຍັງບໍ່ທັນຮອດຍາມລະດູການມັນ ເພາະວ່າມັນຍັງເປັນນ້ຳ ນ້ຳຍັງເປື້ອນຢູ່. ຖ້າເຂົ້າສູ່ໜ້າຝົນແທ້ໆ ແຖວນີ້ນີ້ມັນຊິມີຄົນມາຫາປາເຕັມເລີຍຢູ່ກ້ອງຂົວ. ຕອນນີ້ເວລາ 6 ໂມງແລ້ວທຸກຄົນ. ພຸ້ນ ເຮົາແນມໄປທາງນັ້ນກະຊິເຫັນຕຶກຮ້າງເນາະ ສູງປະມານຫົກຊັ້ນນີ້ລະ ຫົກເຈັດຊັ້ນ. ແລ້ວກະມີຕຶກໃໝ່ທີ່ກຳລັງກໍ່ສ້າງ ໜ້າຈະເປັນອາພາດເມັນທີ່ເຮົາເຫັນເຄນຕັ້ງຢູ່ຫັ້ນ. ນີ້ກະມີເດັກນ້ອຍເຂົາເຈົ້າມາຊິດເບັດ. ບັນຍາກາດຍາມແລງທີ່ທາດຫຼວງ. ດຽວຊິອອກໄປເດີ່ນທາດຫຼວງທຸກຄົນ ໄປເບິ່ງກັນ. ບໍ່ໄດ້ເຂົ້າໄປຍ່າງບັນຍາກາດທາດຫຼວງດົນລະ. ດຽວພາທຸກຄົນໄປເບິ່ງປັດຈຸບັນເນາະ. ເຮົາໄປເບິ່ງກັນບັນຍາກາດທາງເຂົ້າໄປທາດຫຼວງ. ດຽວພາທຸກຄົນເຂົ້າມາເບິ່ງທາງນີ້ ບັນຍາກາດຍາມແລງ. ຂວາມືກໍເປັນຮ້ານຕຳສົ້ມ. ສອງຂ້າງທາງນີ້ກໍກຳລັງຟລິກຟື້ນ ມີຫຼາຍທຸລະກິດກຳລັງເຂົ້າມາ. ແຕ່ກ່ອນກໍຖືວ່າຊົບເຊົາໄປຫຼາຍເຕີບ, ດຽວນີ້ກໍເລີ່ມກັບເຂົ້າມາເປີດຫຼາຍໆຢ່າງລະ. ມີຮ້ານອາຫານຍີ່ປຸ່ນ, ມີຮ້ານອາຫານຍີ່ປຸ່ນ, ອາຫານລາວເຂົ້າມາເປີດ, ກະໂຮງແຮມ. ບ່ອນນີ້ກໍກຳລັງປັບປຸງອີກເນາະ. ແຖວນີ້ກໍຊິເປັນເຮືອນຫຼັງຄາແບບຊົງລາວ ເຂົາເຈົ້າຈະເຮັດ ເພາະວ່າການສ້າງເຮືອນຢູ່ນີ້ ເຂົາເຈົ້າຈະມີການບັງຄັບເນາະ. ຄືອາເມຊອນຢູ່ບ່ອນນີ້ກໍເປັນເຮືອນຊົງລາວ. ດຽວຊິຂີ່ເຂົ້າໄປທາດຫຼວງທາງ ບັນຍາກາດຍາມແລງ ຮ້ານຂາຍເຄື່ອງທີ່ລະລຶກຕ່າງໆກໍປິດລະ. ບໍ່ໄດ້ພາທຸກຄົນເຂົ້າມາບັນຍາກາດຍາມແລງກໍໂດນແລ້ວເນາະ. ປະມານນີ້ ກໍພາທຸກຄົນມາເບິ່ງ. ບັນຍາກາດເລີ່ມຄ່ຳໆລະທຸກຄົນ. ດຽວເຮົາຊິປັບກ້ອງໃຫ້ມັນເປັນໂໝດກາງຄືນ ຊິແຈ້ງ ຊິເຫຼື້ອມໂພດບໍ່. ນັກທ່ອງທ່ຽວກໍເລີ່ມກັບເບິດລະ. ດຽວໄປເບິ່ງບັນຍາກາດຢູ່ເດີ່ນທາດຫຼວງ ແລ້ວກໍຊິເຂົ້າໄປຊື້ຂອງກິນຢູ່ຕະຫຼາດແລງທາດຫຼວງທຸກຄົນ. ດຽວຊິເປີດເປັນໂໝດກາງຄືນໃຫ້ພາບມັນແຈ້ງຂຶ້ນເດີທຸກຄົນ. ພາບກໍຊິໃສຂຶ້ນ. ບ່ອນໃດແຈ້ງມັນເຫຼື້ອມ ມັນກໍຊິເຫຼື້ອມເດ້ບ່ອນ ຄັນໃສ່ໂໝດນີ້ເນາະ. ເປັນບັນຍາກາດເດີ່ນທາດຫຼວງ ເພື່ອຄົນມາອອກກຳລັງກາຍຫຼາຍເລີຍ. ລົດເມເປັນລົດທົວນັກທ່ອງທ່ຽວມາທຸກຄົນເນາະ. ບັນຍາກາດ ບັນຍາກາດກໍຖືວ່າຄົນຫຼາຍ. ດຽວນີ້ສ່ວນຫຼາຍເຂົາເຈົ້າ ຫຼາຍໆຄົນກໍໃຫ້ຄວາມສຳຄັນກັບສຸຂະພາບເນາະ ຄົນລາວດຽວນີ້. ແຕ່ກ່ອນກໍມັກກິນເຫຼົ້າກິນເບຍຫຼາຍ ບໍ່ມີກິດຈະກຳໃຫ້ເຮັດ. ດຽວນີ້ກໍຖືວ່າຜູ້ທີ່ວ່າມີອາຍຸ ສ່ວນໃຫຍ່ອາຍຸທີ່ວ່າ 30 ຂຶ້ນໄປເນາະ ທີ່ວ່າສາມາດຫາເງິນຫາຄຳໄດ້ແດ່ ເຂົາເຈົ້າກໍຮັກສຸຂະພາບ. ສ່ວນໃຫຍ່ເຂົາກໍຊິຈາກຕັ້ງວົງເຫຼົ້າວົງເບຍ ດຽວນີ້ກໍຊິໄປ ຈຸ້ມກັນຢູ່ຮ້ານກາເຟຕ່າງໆ ກະຊິໄຄແນ່ກວ່າແຕ່ກ່ອນ ຫຼາຍໆຄົນກະ ແຕ່ວ່າໄວລຸ້ນເນາະ ດຽວນີ້ກະໜ້າເປັນຫ່ວງ ຍັງເປັນສາຍຕີຢູ່ ແຕ່ວ່າສາຍທີ່ວ່າເປັນຜູ້ໃຫຍ່ແລ້ວນີ້ກະ ສ່ວນໃຫຍ່ເຂົາກະຊິກິນກາເຟ. ດຽວຊິໄປຕະຫຼາດແລງທຸກຄົນ ຕະຫຼາດແລງທາດຫຼວງເນາະ ເຮົາຊິໄປຊື້ຂອງກິນຢູ່ຫັ້ນ. ເປັນຄືບຸນເລີຍຢູ່ນີ້. ດຽວເຮົາຊິໄປຕະຫຼາດແລງທາດຫຼວງ. ໄປຊື້ຂອງກິນ. ຕອນນີ້ກໍມືດແລ້ວເດ້ທຸກຄົນ ແຕ່ວ່າເຮົາໃສ່ໂໝດແຈ້ງເນາະ ມັນກໍຄືແຈ້ງ. ດຽວພາເບິ່ງ ໂອ້ ໝາກທຸລຽນໂລເທົ່າໃດວະ? ໂລ 99. ພວກນີ້ເດ ຫົວໃຫຍ່ ໂລ 99 ໂລ 99 ໜ່ວຍລອນຄອນແລນແຄນເນາະ ໜ່ວຍງາມໆ ເຂົາເຈົ້າກໍຂາຍອີກໂລແພງກວ່າອີກ ໂລ 120,000. ມີແຕ່ອາຫານເປັນຕາກິນ. ເຮົາຊິມາຊື້ເຂົ້າກ່ອງທຸກຄົນ ກ່ອງຖືກໆເນາະ ໂລ ກ່ອງ 20,000 ກ່ອງ 20,000. ກ່ອງ 20,000 ພໍກິນນະ ໄດ້ຫຼາຍໆ ເຂົ້າຂາໝູ ຖືກກວ່າອາຫານໄດ້ຫຼາຍອັນ ແຕ່ວ່າອາຫານທີ່ວ່າເຂົາເຈົ້າຕັກຂາຍຫັ້ນກໍຢາກແພງແດ່. ມື້ນີ້ຄົນບໍ່ຫຼາຍປານໃດ ສັງເກດວ່ານັກທ່ອງທ່ຽວບໍ່ຫຼາຍປານໃດມື້ນີ້. ແຕ່ລະມື້ ໂອ້ ຄົນຈີນທົວຫຼາຍ. ມື້ນີ້ສັງເກດວ່າສ່ວນຫຼາຍຄົນລາວມື້ນີ້ ນັກທ່ອງທ່ຽວບໍ່ຫຼາຍປານໃດ. ເນາະ ອາຫານລາວ ອາຫານເປັນຕົ້ມເປັນແກງຈັ່ງຊີ້ ຄົນຊື້ຫຼາຍ. ຍ່າງອອກກ່ອນບັດນີ້. ມື້ນີ້ກະພາມາເບິ່ງໃກ້ໆເນາະ ບັນຍາກາດຢູ່ເດີ່ນທາດຫຼວງ ຕະຫຼາດກາງຄືນທາດຫຼວງ ຄົນກະຫຼາຍທຸກມື້ບ່ອນນີ້. ເຂົາເຈົ້າຂາຍຂອງຢູ່ຂອງກິນນີ້ເປັນຕາສະອອນນະຢູ່ນີ້. ຂາຍຈົນລວຍ ຂາຍຢູ່ນີ້ ຄົນເຂົ້າມາຊື້ຫຼາຍ ເພາະວ່າຢູ່ນີ້ມັນກະສະອາດແດ່ ຂອງຢູ່ຂອງກິນ. ບັດນີ້ກະຊິອອກໄປລະທຸກຄົນ. ຕີນໄກ່ ຍຳຕີນໄກ່ ກ່ອງ 50 ພັນ. ບໍ່ຮູ້ຊິກິນຫຍັງເນາະ. ເອົາ ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ຊິກັບກ່ອນບັດນີ້. ກາດເສັ້ນທາງຍາມແລງ ເຂດທາດຫຼວງ.